ວັນທີ 4 ສິງຫາ 2026 ນີ້, ໂຄງການຮ່ວມມືລາວ-ສະຫະປະຊາຊາດ ພັດທະນາທາງເລືອກເພື່ອປ່ຽນແທນການປູກຝິ່ນ ໄດ້ຈັດຂຶ້ນຢູ່ທີ່ຫ້ອງປະຊຸມສະຫະກອນກາເຟວັນໃໝ່, ເປັນກຽດເຂົ້າຮ່ວມເປັນປະທານຂອງທ່ານນາງ ລ້ອງຄຳ ພອນມີໄຊ ຮອງປະທານຄະນະກຳມະການປົກຄອງແຂວງຫົວພັນ, ທ່ານພັນເອກ ຄຳເລັກ ຈັນສຸລິ ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ ພ້ອມດ້ວຍຄະນະ, ມີບັນດາທ່ານການນຳເມືອງ, ພະແນກການທີ່ກ່ຽວຂ້ອງຂອງແຂວງ, ຕະຫຼອດຮອດພະນັກງານສະຫະກອນກາເຟວັນໃໝ່ເຂົ້າຮ່ວມ. ຄະນະຮັບຜິດຊອບໂຄງການສະຫະກອນກາເຟວັນໃໝ່ ຂຶ້ນລາຍງານຄວາມຄືບໜ້າການຈັດຕັ້ງປະຕິບັດໂຄງການຮ່ວມມືລາວ-ສະຫະປະຊາຊາດ ພັດທະນາທາງເລືອກປ່ຽນແທນການປູກຝິ່ນໃຫ້ຮູ້ວ່າ ຄວາມເປັນມາຂອງໂຄງການເຊິ່ງມີຊື່ວ່າ ໂຄງການຮ່ວມມືລາວ-ສະຫະປະຊາຊາດ ພັດທະນາທາງເລືອກປ່ຽນແທນການປູກຝິ່ນຂອງແຂວງຫົວພັນ. ຈຸດປະສົງຂອງໂຄງການກໍເພື່ອສ້າງອາຊີບທີ່ຖືກຕ້ອງຕາມກົດໝາຍ, ມີຄວາມຍືນຍົງ ແລະ ແກ້ໄຂຊີວິດການເປັນຢູ່ຂອງປະຊາຊົນໃນບ້ານເປົ້າໝາຍໃຫ້ດີຂຶ້ນເທື່ອລະກ້າວ. ພາຍຫຼັງຢຸດເຊົາການປູກຝິ່ນ ແລະ ສະໜັບສະໜູນແຜນພັດທະນາເສດຖະກິດສັງຄົມຂອງແຂວງຫົວພັນ ແລະ ເມືອງເປົ້າໝາຍ, ຄູ່ຮ່ວມງານ, ກະຊວງກະສິກຳ ແລະ ສິ່ງແວດລ້ອມ, ອົງການພັດທະນາສະຫະກອນ, ສະຫະພັນເຢຍລະມັນ, ສະຖານທູດໄທ ແລະ ໂຄງການຫຼວງປະເທດໄທ. ໄລຍະຈັດຕັ້ງປະຕິບັດໂຄງການແຕ່ປີ 2017 ເຖິງ 2027, ບ້ານເປົ້າໝາຍມີ 21 ບ້ານ ໃນສີ່ເມືອງຄື ເມືອງຊຳເໜືອ, ເມືອງຊຳໃຕ້, ເມືອງກວັນ ແລະ ເມືອງຊ່ອນ. ຂະບວນການຢູ່ຂັ້ນບ້ານເລີ່ມແຕ່ການສະໜອງແນວພັນ, ປຸຍ ແລະ ອຸປະກອນທີ່ຈຳເປັນ, ການກ້າເບ້ຍ, ການປູກ, ບົວລະບັດຮັກສາ ແລະ ການເກັບກູ້. ໂຄງການສະຫະກອນບ້ານໃໝ່ຈະມີຫ້ອງການ, ຫ້ອງທົດລອງ ແລະ ຫ້ອງປະຊຸມ, ການເຂົ້າເຖິງຕະຫຼາດ, ການໄດ້ຮັບໃບຢັ້ງຢືນ, ການມີສ່ວນຮ່ວມຂອງແມ່ຍິງ. ຜົນຜະລິດໃນປີ 2026 ໝາກແຫຼງໄດ້ 800 ກວ່າໂຕນ, ໝາກຂາວໄດ້ 111 ກວ່າໂຕນ, ໝາກຊອມ 127 ກວ່າໂຕນ. ລາຍຮັບຈາກການຂາຍກາເຟເກຣດດີປີ 2026 ມີ 100 ກວ່າໂຕນ, ຄິດເປັນມູນຄ່າ 700,000 ກວ່າໂດລາ. ແຜນການສືບຕໍ່ແມ່ນຈະລົງມອບເງິນຄ່າກາເຟປີ 2026 ໃຫ້ສະມາຊິກທີ່ປູກກາເຟ, ສ້າງໂຮງອິ້ວ, ໂຮງຕາກາເຟໝາກຂາວຢູ່ບ້ານຖ້ຳ, ບ້ານຫ້ວຍເຫວີຍ, ບ້ານທາດ ແລະ ບ້ານແລ້ງ, ຕິດຕັ້ງໂຮງສີກາເຟໝາກຊອມໃຫ້ສຳເລັດ, ລົງປະເມີນການຈັດຕັ້ງປະຕິບັດໂຄງການ, ຈັດກອງປະຊຸມຄະນະຊີ້ນຳໂຄງການ, ກອງປະຊຸມສາມຝ່າຍ. ໃນກອງປະຊຸມບັນດາທ່ານທີ່ເຂົ້າຮ່ວມຍັງໄດ້ພ້ອມກັນປະກອບຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອເຮັດໃຫ້ໂຄງການສະຫະກອນກາເຟວັນໃໝ່ມີການຂະຫຍາຍຕົວ ແລະ ຜົນຜະລິດໃຫ້ຫຼາຍຂຶ້ນ ເພື່ອນຳອອກຂາຍພາຍໃນ ແລະ ຕ່າງປະເທດໃຫ້ຫຼາຍຂຶ້ນກວ່າເກົ່າ. ຈາກນັ້ນຄະນະຜູ້ແທນທີ່ເຂົ້າຮ່ວມກອງປະຊຸມຍັງໄດ້ເຂົ້າເບິ່ງພື້ນຖານໂຄງລ່າງຂອງໂຄງການສະຫະກອນກາເຟວັນໃໝ່ຂອງແຂວງຫົວພັນຕື່ມອີກ.